ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 178 ການບໍ່ອະນຸຍາດໃຫ້ຂໍຢ່າຮ້າງ. ຜົວບໍ່ມີສິດຂໍຢ່າຮ້າງໄດ້ໃນເວລາທີ່ເມຍພວມຖືພາ ຫຼື ຫຼັງຈາກທີ່ລູກນັ້ນເກີດມາບໍ່ຮອດ 1 ປີ, ເວັ້ນເສຍແຕ່ຜູ້ເປັນເມຍຫາກເປັນຜູ້ຂໍຢ່າຮ້າງນະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 178 ທີ່ໄດ້ກຳນົດຈະແຈ້ງກ່ຽວກັບການບໍ່ອະນຸຍາດໃຫ້ມີການຢ່າຮ້າງນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ວ່າ ເຖິງເງື່ອນໄຂກົງກັບສາເຫດຂອງການຢ່າຮ້າງກໍຕາມ, ແຕ່ການຂໍຢ່າຮ້າງຂອງຜົວຕໍ່ເມຍໃນກໍລະນີນີ້ຈະບໍ່ສາມາດເຮັດໄດ້ນະ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງທີໜຶ່ງ, ກໍໄປປະຈຳການຢູ່ຕ່າງແຂວງໃນທຸກໆ 3 ເດືອນໄດ້, ກໍຈຶ່ງໄດ້ກັບມາຢາມຄອບຄົວໜຶ່ງຄັ້ງ. ຂໍຜູ້ເປັນເມຍຖືພາ, ແຕ່ກໍສົງໄສວ່າຂໍຜູ້ເປັນເມຍໄດ້ມີຄວາມສຳພັນກັບຊາຍອື່ນທີ່ບໍ່ແມ່ນຕົນ, ກໍຈຶ່ງຮ້ອງຟ້ອງຂໍຢ່າຮ້າງ, ແຕ່ເນື່ອງຈາກວ່າຂໍຜູ້ເປັນເມຍກຳລັງຖືພາຢູ່, ດັ່ງນັ້ນການຮ້ອງຟ້ອງຂໍຢ່າຮ້າງຂອງກໍ ສານຈຶ່ງບໍ່ອະນຸຍາດໃຫ້ກໍຜູ້ເປັນຜົວທຳການຮ້ອງຟ້ອງຂໍຜູ້ເປັນເມຍໄດ້. ໂຕນີ້ຖືວ່າເປັນຕົວຢ່າງທີໜຶ່ງ. ແລະ ຕໍ່ມາຕົວຢ່າງທີສອງ, ກໍໄປປະຈຳການຢູ່ຕ່າງແຂວງໃນທຸກໆ 3 ເດືອນ, ກໍຈຶ່ງກັບມາຢາມຄອບຄົວໜຶ່ງຄັ້ງ, ແຕ່ການມາຢາມບ້ານໃນແຕ່ລະຄັ້ງນັ້ນ ກໍໄດ້ໃຊ້ຄວາມຮຸນແຮງກັບຂໍຜູ້ເປັນເມຍ. ກໍລະນີນີ້ ຂໍຜູ້ເປັນເມຍສາມາດຮ້ອງຟ້ອງຂໍຢ່າຮ້າງກໍຜູ້ເປັນຜົວໄດ້, ເຖິງວ່າຂໍຍັງຖືພາຢູ່ກໍຕາມນະ. ທັງໝົດທັງສອງຕົວຢ່າງຕົວນີ້ກໍສະແດງວ່າ ກໍລະນີທີ່ວ່າເມຍຫັ້ນຖືພາຢູ່ໃນທ້ອງຫັ້ນ ຫຼືວ່າເກີດລູກມາບໍ່ຮອດ 1 ປີນັ້ນ, ຜູ້ເປັນຜົວບໍ່ມີສິດໃນການຮ້ອງຂໍຢ່າຮ້າງ, ແຕ່ຜູ້ເປັນເມຍນັ້ນສາມາດຮ້ອງຂໍຢ່າຮ້າງໄດ້ນະ. ຕົວນີ້ຖືວ່າເປັນຕົວຢ່າງ. ສະນັ້ນການເຜີຍແຜ່ມາດຕາ 178 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.